ຊິມາບອກຄອນໂທນຕ່າງໆເນາະ ຂອງລົດຍົກ 50 ໂຕນ. ຕົວນີ້ຍີ່ຫໍ້ຊູມໄລອອນເດີ ແຕ່ວ່າຍີ່ຫໍ້ອື່ນຊິຄືກັນບໍ່ ບໍ່ຮູ້ເນາະ. ເລີ່ມຈາກຂວາມືສຸດນີ້ ຕົວນີ້ແມ່ນເປັນໝາກລັອກໃຫຍ່ເນາະ ຫຸກໃຫຍ່ ຍູ້ໄປໜ້ານີ້ແມ່ນເອົາລົງ ເຫັນບໍ່? ລົງນີ້ ໃຫ້ເຂົ້າໃຈງ່າຍໆວ່າຍູ້ໄປໜ້າແລ້ວເອົາລົງ ພວກລະບົບໃດທີ່ວ່າຕ້ອງໄດ້ເອົາລົງເອົາຂຶ້ນເນາະ. ອັນນີ້ລັອກໃຫຍ່ເນາະ ເມື່ອກີ້ເອົາລົງເນາະ ມັນນີ້ດຶງເຂົ້າມາຫາໂຕບາດນີ້ ດຶງເຂົ້າມາຫາໂຕນີ້ມັນຈະເປັນຂຶ້ນເນາະ. ໂຕຕໍ່ມາບາດນີ້ ໂຕທີສອງຈາກເບື້ອງຂວາມືເນາະ. ອັນນີ້ເປັນລັອກນ້ອຍເນາະ ອັນນີ້ເນາະ ຫຸກນ້ອຍ ຍູ້ໄປໜ້າແລ້ວແມ່ນລົງຄືກັນ. ມັນຈະໄວເນາະໂຕນີ້ ເພາະມັນກາບເສັ້ນດຽວເນາະ ດຶງເຂົ້າມາຫາໂຕແລ້ວແມ່ນຂຶ້ນເນາະ. ຍູ້ອອກໄປເອົາລົງ ໂຕເຄິ່ງກາງບາດນີ້ ໂຕທີສາມບາດນີ້ເນາະ. ໂຕນີ້ຈະເປັນຕັ້ງບູມ ນອນບູມເນາະ ຫຼືວ່າເອົາແຂນຂຶ້ນແຂນລົງນີ້ເນາະ ເອົາແຂນຂຶ້ນແຂນລົງ. ອັນນີ້ກໍຄືກັນ ດຶງເຂົ້າມາຫາໂຕແລ້ວຈະເປັນຂຶ້ນ ຍູ້ອອກໄປແລ້ວຈະເປັນນອນລົງເນາະ. ຄືກັນກັບພວກນີ້ແຫຼະ ພວກບັນຫາໝາກລັອກນ້ອຍ ໝາກລັອກໃຫຍ່ນີ້ແຫຼະເດີ. ອັນນີ້ເອົາລົງເລີຍ ຍູ້ໄປໜ້າເດີ. ສັງເກດເບິ່ງປາຍອັນນ່າ ໝາກລັອກພຸ້ນ ປາຍຂໍ້ພຸ້ນ ເຫັນບໍ່? ມັນຈະລົງ. ດຶງເຂົ້າຫາໂຕບາດນີ້ ມັນຈະເປັນຂຶ້ນ. ລົດໃຫຍ່ມັນຈະຊ້າເນາະ ມັນຈະບໍ່ໄວເນາະ ບໍ່ຄືລົດນ້ອຍ ລົດນ້ອຍມັນຈະໄວ. ໂຕນີ້ແທ່ງບູມເນາະ ກໍຄືສຽບແຂນອອກວ່າຊັ້ນຊະ ແລ້ວກໍຫົດແຂນເຂົ້າເນາະ. ຍູ້ອອກຈະເປັນສຽບອອກເນາະ ດຶງເຂົ້າຈະເປັນຫົດເຂົ້າເນາະ. ແລະໂຕນີ້ພວກລົດຍົກໃຫຍ່ 50 ໂຕນນີ້ ຫຼືວ່າລົດຍົກນ້ອຍ ລົດ 25 ໂຕນກໍອາດຈະມີເນາະ ບາງລຸ້ນເນາະ. ມັນຈະມີສະວິດກົດນີ້ເນາະ. ນີ້ທຳມະດາມັນປິດນີ້ເນາະ. ອັນນີ້ບາດນີ້ຄັນເຮົາປິດຈັ່ງຊີ້ນີ້ເນາະ ແລ້ວເຮົາແທງບູມອອກໄປນີ້ເນາະ ບູມມັນຈະມີສີ່ທ່ອນ ແລ້ວມັນຈະອອກໄປໝົດທຸກທ່ອນເລີຍ. ໝາຍຄວາມວ່າເຮົາຢາກຍົກເຄື່ອງເບົາເນາະ ເຄື່ອງປະມານ ຄັນລົດ 50 ໂຕນ ເຄື່ອງປະມານ 10 ໂຕນລົງມານີ້ ເຈົ້າແທງບູມນີ້ ເຈົ້າບໍ່ຕ້ອງກົດສະວິດໂຕນີ້ ໃຫ້ມັນແທງອອກໄປທຳມະດາເລີຍ ໃຫ້ມັນອອກທຸກຂໍ້ເລີຍເນາະ. ສົມມຸດເດີ ແທງອອກໄປຊີ້ເນາະ ມັນຈະບໍ່ເຫັນ ມັນລວງນີ້ເນາະ. ແຕ່ວ່າແບບນີ້ລະມັນຈະອອກທຸກຂໍ້ນະ ແຕ່ເຈົ້າສັງເກດເບິ່ງໝາກລັອກ ເຫັນບໍ່? ມັນຂຶ້ນ ສະແດງວ່າບູມອອກຢູ່ເນາະ. ປຶບ ບາດນີ້ເອົາບູມເຂົ້າ ກະດຶງເຂົ້າມາປົກກະຕິເນາະ. ປຶບ ຈຳແລ້ວນີ້ບາດນີ້ ໃນກໍລະນີເຮົາຍົກເຄື່ອງໜັກບາດນີ້ເນາະ ເຮົາຍົກເຄື່ອງໜັກ ລາວຊິແທງບູມເນາະ. ດຽວຍືດເຄນອອກເນາະ ເຮົາຕ້ອງມາກົດສະວິດໄຟໂຕນີ້ເນາະ ເພື່ອວ່າບູມນີ້ມັນມີສີ່ທ່ອນນີ້ ຈະໃຫ້ມັນອອກສອງທ່ອນພ້ອມກັນ ຄວາມໝາຍວ່າໃຫ້ມັນແຂງເນາະ. ຕ້ອງການຍົກໜັກ ແລ້ວເຮົາມາກົດໂຕນີ້. ລົດບາງລຸ້ນມັນກໍຈະບໍ່ຢູ່ນີ້ເນາະ ບາງໝ່ອງກົດເນາະ ມັນອາດຈະຢູ່ໝ່ອງອື່ນເນາະ. ນີ້ເຮົາກົດເປີດວ່າຊັ້ນຊະໄປ ປັບຊີ້ ແລ້ວເຮົາຍູ້ອອກໄປບາດນີ້ ບູມນີ້ຈາກມັນມີສີ່ທ່ອນນີ້ ມັນຈະອອກສອງ ອອກສອງ ແລ້ວກໍຍັງຢູ່ສອງ ສຳລັບຍົກເຄື່ອງໜັກເນາະ. ເບິ່ງເດີ ຊິຖ່າຍໃຫ້ເບິ່ງ ເຫັນບໍ່? ມັນຈະອອກສອງ ແລ້ວກະຍັງຢູ່ສອງເນາະ. ອັນນີ້ສຳລັບຍົກເຄື່ອງໜັກ. ຖ້າເຈົ້າຖອດ ເຈົ້າກົດແລ້ວເຈົ້າແທງບູມອອກໄປຍົກເຄື່ອງໜັກເນາະ ມັນອອກສອງທ່ອນ ຍັງສອງທ່ອນ. ເວລາເຈົ້າເກັບບູມ ເຈົ້າກໍຕ້ອງກົດ ມັນຈັ່ງກັບເຂົ້າມາຄືເກົ່າເນາະ. ເກັບບູມ ປັບ ຕົວຊ້າຍມືສຸດບາດນີ້ ຊ້າຍມືສຸດ ຕົວທຳອິດນີ້ ເບື້ອງຊ້າຍນີ້ ດຶງເຂົ້າມາຫາໂຕສະວິງຊ້າຍເນາະ ຍູ້ອອກໄປສະວິງຂວາເນາະ. ລົດບາງລຸ້ນກະເປັນຍູ້ອອກໄປແລ້ວສະວິງຊ້າຍກໍມີເດີ ເຄີຍເຈີບາງຄັນ ແຕ່ວ່າສ່ວນຫຼາຍເປັນພວກລົດໂຊວຽດ ລົດມັດ ແລ້ວແມ່ນເຄີຍຂັບ ແລ້ວແມ່ນຄືວ່າຍູ້ອອກ ແລ້ວແມ່ນເປັນສະວິງຊ້າຍ ແຕ່ອັນນີ້ເປັນດຶງເຂົ້າມາຫາໂຕ ເປັນສະວິງຊ້າຍ. ເດີ ສັງເກດເບິ່ງປາຍອັນນັ້ນພຸ້ນເດີ ປາຍໝາກລັອກພຸ້ນເດີ ແມ່ນໂຕສະວິງເດີ. ປັບ ເຫັນບໍ່ ສະວິງຊ້າຍ ສຳຄັນສຸດຕອນສະວິງນີ້ໃຫ້ໃຈເຢັນໆເນາະ. ຄັນເຮົາໃຈຮ້ອນ ເຮົາສະວິງແຮງ ເຫັນບໍ່ ຂະໜາດເຮົາສະວິງຄ່ອຍໆນີ້ ມັນຍັງແກ່ງ ອັນຕະລາຍ ຖ້າວ່າໝາກລັອກມັນແກ່ງເນາະ ເວລາເຮົາຍົກຊິ້ນງານ ແລະ ມີຄົນຢູ່ໄກເນາະ. ແລະ ອີກຢ່າງຄັນຄືແບບ ຍູ້ອອກບາດນີ້ເນາະ ຍູ້ອອກເປັນສະວິງຂວາເດີນີ້. ຄັນເຮົາສະວິງແຮງ ຄັນມັນບໍ່ນິ່ງໂຕນີ້ນະ ລະແມ່ນເວລາເຮົາຍົກ ລະແມ່ນມັນຈະອັນຕະລາຍ ຖ້າມີຄົນຢູ່ໄກ ໂດຍສະເພາະແມ່ນງານເທປູນເນາະ ລະແມ່ນຈະອັນຕະລາຍ. ດຶງເຂົ້າສະວິງຊ້າຍ ຍູ້ອອກສະວິງຂວາ ປະມານນີ້. ຢາກຮູ້ຫຍັງຖາມມາ ດຽວມີເວລາຊິຣີວິວໃຫ້.